ສະບາຍດີທ່ານຜູ້ຊົມທຸກທ່ານເນາະ. ມື້ນີ້ກໍຈະມາແກະແບບຕັ້ງໂຄ້ງໃຫ້ທ່ານຜູ້ຊົມເບິ່ງເນາະ. ມາເບິ່ງແບບເນາະ ອັນນີ້ລະແບບເນາະທ່ານຜູ້ຊົມ. ແບບກໍຈະເປັນເຫຼັກນີ້ເນາະ ນີ້ເອົາເຫຼັກເຮັດເອົາເນາະ ເຫຼັກ ແບບເຮົາເທມື້ວານນີ້ເນາະ ແບບມື້ອື່ນເຊົ້າ ມື້ເຊົ້າມື້ນີ້ເຮົາຊິມາແກະເນາະ ແບບເຫຼັກເນາະ. ຊື້ເຫຼັກມາຈອດເຮັດເອົາທ່ານຜູ້ຊົມເອີຍ. ນີ້ໄປຕັ້ງໂຄ້ງ ຊຸດໂຄ້ງທ່ານຜູ້ຊົມ. ຊ່ວງນີ້ກໍໄດ້ຂາຍດີຢູ່ເນາະທ່ານຜູ້ຊົມເອີຍ. ເພາະວ່າລູກຄ້າເພິ່ນກໍມາຊື້ນຳ ເອົາໄປຂາຍຕໍ່ເນາະ ແບບເອົາໄປຂາຍກິນກຳໄລນະ. ໂຕະຫີນ ເອົາປູນເຮັດເນາະ. ອັນນີ້ກໍເຮົາຈະໃສ່ເຫຼັກໝົດທຸກອັນເລີຍ ເວລາເທເນາະ ຄືໜ້າມັນກໍສານອັນເຫຼັກໃຫ້ເປັນມົນໆເນາະ ແລ້ວກໍມາວາງໃສ່ ເພື່ອວ່າກັນແຕກກັນຫັກເນາະ. ອັນນີ້ແມ່ນຊຸດໂຄ້ງທ່ານຜູ້ຊົມ ຊຸດໂຄ້ງແລ້ວກໍໜ້າມົນ. ມີຊຸດໂຄ້ງແລ້ວກໍມີຊຸດຍາວນຳທ່ານຜູ້ຊົມ. ອັນນີ້ກະວ່າສີອັນນັ້ນມັນຈະອອກແບບສີທອງເນາະ ເພາະວ່າໃຊ້ເອົາສີໃໝ່ມາລອງເຮັດເບິ່ງ ເພາະວ່າແຕ່ກີ້ມັນເປັນສີເຫຼືອງສີສົ້ມເນາະ ແຕ່ນີ້ຈະເອົາສີທອງ ແຕ່ໃຫ້ມັນອອກແບບທອງໆຫັ້ນນະ ເຫຼື້ອມໆ. ໂຕະຫີນລາຍໄມ້ທ່ານຜູ້ຊົມ ຊຸດໜຶ່ງກະລາຄາພື້ນຖານ ຊຸດຍາວກະປະມານລ້ານແປດ ແລ້ວກະມີຊຸດສັ້ນກະລ້ານສາມ. ສະຖານທີ່ຜະລິດກໍຢູ່ທີ່ບ້ານໜອງເດີ່ນເນາະ ນະຄອນໄກສອນ ໄກສອນພົມວິຫານ ແຂວງສະຫວັນນະເຂດເນາະ ຢູ່ໃນຕົວເມືອງໄກສອນເລີຍເນາະ. ເອົາ ກໍສ່ຳນີ້ແຫຼະທ່ານຜູ້ຊົມເອີຍ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນະທ່ານຜູ້ຊົມເນາະ ເບິ່ງແບບອັນຄ່າວໆນະທ່ານຜູ້ຊົມ. ຂໍຂອບໃຈ.